ສະບາຍດີພີ່ນ້ອງ, ສຳລັບມື້ນີ້ມາພົບກັບຊ່ອງບ່າວນ້ອຍສາລະວັນຄືເກົ່າຄືເດີມພີ່ນ້ອງ. ພາຍຫຼັງທີ່ເຮົາໄດ້ປາເນາະ, ເຮົາຢາມປາມາ ເຮົາກໍຊິໄປເຮັດປີ້ງກິນກັບຕຳໝາກຖົ່ວແຫຼະພີ່ນ້ອງເອີຍ. ສຳລັບເມນູປີ້ງປານີ້ມັນກໍເໝາະກັບຕຳໝາກຖົ່ວ ຫຼືວ່າຊິເຮັດແຈ່ວໜໍ່ໄມ້ສົ້ມກໍເຂົ້າກັນດີໄດ໋ພີ່ນ້ອງ. ເຮົາກໍມາປີ້ງໃສ່ໄມ້ຫີບເນາະ. ດີແທ້ກໍເອົາໄມ້ສຽບນຳ ເພື່ອບໍ່ໃຫ້ມັນເປື່ອຍມັນຫັກເນາະ. ປານີ້ມັນເປັນປາເນື້ອອ່ອນ ເວລາເຮົາພິກມັນກໍຊິຫັກອອກຈາກກັນເນາະ. ສະນັ້ນເຮົາຕ້ອງໜີບໄມ້ຫີບ ຫຼືວ່າເອົາໄມ້ແທງໃສ່ຕົວມັນເນາະ. ເອົາ ເຮົາກໍຊິມາຕຳໝາກຖົ່ວພີ່ນ້ອງ. ຖືວ່າບັນຍາກາດມື້ນີ້ກໍສົດຊື່ນພີ່ນ້ອງ, ຖືວ່າເປັນຄຶ້ມຟ້າຄຶ້ມຝົນພີ່ນ້ອງ. ຖືວ່າພາຍຸກາຊາກໍຜ່ານໄປພີ່ນ້ອງ 2 ວັນກໍຮູ້ສຶກວ່າ ໂອ້ຍ ນ້ຳຖ້ວມຫຼາຍເຂດບ້ານຂ້ອຍ. ຖືວ່າເຮົາກໍມີອາຫານການກິນເນາະ, ກໍມີຜົນດີຜົນເສຍເນາະ. ຜົນດີກໍຄືມັນສ້າງອາຫານໃຫ້ເຮົາ, ຜົນເສຍກໍຄືມັນທຳລາຍເຄື່ອງປູກປະເພດເຂົ້າເຮົານີ້ແຫຼະ. ຜູ້ໃດເຮັດໄຮ່ເຮັດນາກໍຊິແບບກັ້ນໃຈນຳຫັ້ນແຫຼະວ່າຊັ້ນຊະ. ຖືວ່າເຂົ້າຂ້ອຍຢູ່ທາງຫຼັງນີ້ກໍກຳລັງຖອກພີ່ນ້ອງເອີຍ, ຖ້າວ່າຖ້ວມມື້ວານນີ້ກໍແມ່ນລຽບຮ້ອຍແລ້ວພີ່ນ້ອງເອີຍ. ເຂົ້ານີ້ກໍຊິແມ່ນເປັນເຂົ້າລີບເຂົ້າຫຍັງໄປແລ້ວພີ່ນ້ອງເອີຍ. ບາດນີ້ຮອດເວລາແລ້ວພີ່ນ້ອງ, ຕຳໝາກຖົ່ວ ພີ່ນ້ອງກໍຊິຮູ້ດີເນາະ, ສຳລັບວິທີການເຮັດກໍໄດ້ ບໍ່ໄດ້ມີຫຍັງຫຍຸ້ງຍາກສັບສົນດອກ. ແຕ່ວ່າມື້ນີ້ຢາກມາຖ່າຍທອດໃຫ້ພີ່ໃຫ້ນ້ອງເບິ່ງອາຫານທີ່ວ່າເປັນອາຫານພື້ນບ້ານ ເມນູທີ່ເຮົາກິນມາຕັ້ງແຕ່ພໍ່ແຕ່ແມ່ສືບທອດກັນມາເນາະ, ປີ້ງປາຕຳໝາກຖົ່ວ. ມາ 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 ພີ່ນ້ອງ ແຊບໆນຳກັນບາດ. ກິນ.